ທ່ານຜູ້ຊົມທີ່ເຄົາລົບ, ງານສັບປະດາດິຈິຕອນປະຈຳປີ 2026 ນີ້ ຈະຈັດຂຶ້ນໃນລະຫວ່າງວັນທີ 21 ຫາ 25 ຕຸລາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ. ໂດຍພາຍໃນງານຈັດຂຶ້ນພາຍໃຕ້ຄຳຂວັນ ຍູ້ແຮງການຫັນເປັນລັດຖະບານດິຈິຕອນ, ສ້າງແຮງງານດິຈິຕອນ, ຂັບເຄື່ອນນະວັດຕະກຳ ກ້າວສູ່ຍຸກປັນຍາປະດິດ ຫຼື AI. ປະລິນຍາເອກ ສັນຕິສຸກ ສິມມະລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ກ່າວວ່າ ການຈັດງານສັບປະດາດິຈິຕອນລາວປະຈຳປີ 2026 ຂຶ້ນ ກໍເພື່ອໂຄສະນາເຜີຍແຜ່ ແລະ ສ້າງຈິດສຳນຶກໃຫ້ທົ່ວສັງຄົມມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການຫັນເປັນອຸດສາຫະກຳທັນສະໄໝ ແລະ ພັດທະນາເສດຖະກິດ ແລະ ສັງຄົມດິຈິຕອນຂອງລາວ, ເພື່ອຊຸກຍູ້ສົ່ງເສີມການນຳໃຊ້ນະວັດຕະກຳທາງດ້ານເຕັກໂນໂລຊີ, ການສື່ສານຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ດິຈິຕອນທີ່ທັນສະໄໝ ເຂົ້າໃນທຸກຂະແໜງການ ເພື່ອພັດທະນາເສດຖະກິດສັງຄົມແຕ່ສູນກາງລົງຮອດທ້ອງຖິ່ນ, ເພື່ອຊຸກຍູ້ຂະບວນການຜະລິດສິນຄ້າ, ການບໍລິການໃຫ້ກາຍເປັນຜະລິດຕະພັນທີ່ມີຄວາມຫຼາກຫຼາຍ, ສ້າງມູນຄ່າເພີ່ມ, ສາມາດແຂ່ງຂັນໃນຕະຫຼາດພາຍໃນ ແລະ ຕ່າງປະເທດ, ເພື່ອປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ແຜນພັດທະນາເສດຖະກິດດິຈິຕອນ ກໍຄືຍຸດທະສາດການພັດທະນາເສດຖະກິດດິຈິຕອນໃຫ້ປາກົດຜົນເປັນຈິງ ແລະ ເພື່ອສົ່ງເສີມ ແລະ ຊຸກຍູ້ນັກຮຽນ, ນັກສຶກສາ, ປະຊາຊົນຜູ້ທີ່ມີຄວາມຮູ້ຄວາມສາມາດເຂົ້າເຖິງໂອກາດທາງດ້ານການແຂ່ງຂັນດ້ານເຕັກໂນໂລຊີນະວັດຕະກຳ, ຄວາມປອດໄພທາງດ້ານໄຊເບີໃນລະດັບຊາດ, ເພື່ອສົ່ງຕໍ່ໂອກາດໃນການແຂ່ງຂັນລະດັບພາກພື້ນ ແລະ ສາກົນ. ງານສັບປະດາດິຈິຕອນປະຈຳປີ 2026 ນີ້ ຈະຈັດຂຶ້ນໃນລະຫວ່າງວັນທີ 21 ຫາ 25 ຕຸລາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍູ້ແຮງການຫັນເປັນລັດຖະບານດິຈິຕອນ, ສ້າງແຮງງານດິຈິຕອນ, ຂັບເຄື່ອນນະວັດຕະກຳ, ກ້າວສູ່ຍຸກປັນຍາປະດິດ.